ຕ້ອງແຕ່ໃໝ່ໆນີ້ໂອ້ຍ. ໂທດແມ່ນໂທດມາໄດ້. ເອົາຂຶ້ນຮຽບຮ້ອຍແລ້ວ ໄມ້ 20 ໂຕ 2 ລ້ານປາຍ. ຈັກ ເລັ່ງເຮັດກະລາລົດ. ລົງນ້ຳຢານາງຮຽບຮ້ອຍ ລົງເຂົ້າເບືອຮຽບຮ້ອຍ ໝາກເຜັດ ແລ້ວກະກະດູກ ລົງກະດູກ. ສະບາຍດີພີ່ນ້ອງ ສະບາຍດີກັນເບິດທຸກຄົນ. ຕອນນີ້ກະ 12 ໂມງປາຍແລ້ວພີ່ນ້ອງ. ພໍດີບ່າວຮຽງຫາກະຕື່ນນອນຫວ່າງ 9 ໂມງ 8 ໂມງປາຍ 9 ໂມງນັ້ນແຫຼະ. ຕື່ນມາແລ້ວກະວ່າຊິໄປຫາໝໍ ເພາະວ່າອ້າວຂອງບ່າວຮຽງທີ່ບ່າວຮຽງພາລົງເຊໂປນມາສອງເທື່ອ ຕອນນີ້ເພິ່ນອາການໜັກກວ່າເກົ່ານະ ລຸກບໍ່ໄດ້ຫຼາຍອາທິດແລ້ວ. ແລ້ວກະເພິ່ນກະໃຫ້ບ່າວຮຽງໄປຫາໝໍ ແຕ່ວ່າພໍດີຝົນຕົກລິນຫັ້ນນະ. ສາເຫດທີ່ຕື່ນສວຍມື້ນີ້ ບ່າວຮຽງກະໄປຢູ່ໃນງານເຮືອນລີ ເຮືອນພີ່ນ້ອງທາງນີ້ ພີ່ນ້ອງເສຍມື້ວານນີ້ນະ ຢູ່ຈົນຮອດເກືອບ 4 ໂມງເຊົ້ານະ. ກະເລີຍຢາກນອນ ກັບມາບ້ານ ອາກະມາປຸກ ເອື້ອຍກະປຸກ ແມ່ກະປຸກ ໃຫ້ບ່າວຮຽງໄປຫາໝໍຢູ່ເມືອງເຊໂປນ ບ້ານຫ້ວຍຈັງພຸ້ນ. ມັນໄກພີ່ນ້ອງເອີຍ ພໍດີພາຍຸເຂົ້າ ຝົນຕົກຕັ້ງແຕ່ເຊົ້າໆ ກະເລີຍໄປບໍ່ໄດ້. ແຕ່ມື້ນີ້ບ່າວຮຽງກະຢູ່ບ້ານກ່ອນມື້ໜຶ່ງວ່າຊິເຮັດຫຍັງແດ່. ມື້ນີ້ບໍ່ມີໃຜໄດ້ຢູ່ນະ ມີແຕ່ອີ່ແມ່ ອີ່ພໍ່ ແລ້ວກະເຈົ້າໜີ້ ບ່າວດາວ ບ່າວຮຽງ ແລ້ວກະຕອນນີ້ໃຫ້ຫຼານເປັນຕາກ້ອງໃຫ້. ແລ້ວມື້ນີ້ບ່າວຮຽງຈະເຮັດເມນູສູ່ກິນ ມີໜໍ່ໄມ້ນາງດິນຫ້າໜໍ່. ໜໍ່ໄມ້ນີ້ກະຕ້ອງຂໍຂອບໃຈແມ່ບ່າວເບື່ອຍເນາະ ເປັນນ້າສາວທີ່ວ່າເພິ່ນຫາໜໍ່ໄມ້ ແລ້ວເພິ່ນກະແບ່ງປັນໃຫ້ເອື້ອຍເພິ່ນ ກະຄືແມ່ ແລ້ວບ່າວຮຽງຊິປອກໜໍ່ໄມ້ນີ້. ມີແຕ່ໜໍ່ນາງດິນງາມໆ ພີ່ນ້ອງເອີຍ. ເພິ່ນກະຫາແຕ່ເຊົ້າໆ ຕອນນີ້ກະ 12 ໂມງປາຍແລ້ວ. ມາເບິ່ງວ່າບ່າວຮຽງເຮັດຫຍັງແດ່ເປັນ ນອກຈາກເຂົ້າປ່າເຂົ້າດົງແຫຼະ ຢູ່ເຮືອນບ່າວຮຽງກະເຮັດຫຍັງແດ່ເປັນ. ໂອ້ ມັນກະອ່ອນໆ. ຕອນນີ້ຄືເຮົາປອກໜໍ່ໄມ້ຮຽບຮ້ອຍແລ້ວ ທັງຫ້າໜໍ່ ກະຊິເອົາໄປລ້າງເລີຍ. ໂອ້ ແຕ່ມື້ນີ້ເຮົາກະມີອາຫານຫຼາຍຢ່າງຢູ່ ຄິດວ່າບໍ່ມີໜໍ່ໄມ້ແຫຼະ ບໍ່ຮູ້ກະມີຊີ້ນຢູ່ໂລໜຶ່ງກັບກະດູກໝູໂລໜຶ່ງ ວ່າຊິປີ້ງຊີ້ນສູ່ເອື້ອຍສູ່ອ້າຍກິນ ສູ່ເອື້ອຍສູ່ນ້ອງກິນ ແຕ່ວ່າເພິ່ນໄດ້ໜໍ່ໄມ້ກ່ອນ. ໜໍ່ໄມ້ນີ້ກະແມ່ໄປຫາຢູ່ສວນ ແຕ່ບໍ່ໃຫຍ່. ຂ້າງລ່າງກະເພື່ອໃຫ້ມັນສະອາດ. ບາດນີ້ຂັ້ນຕອນຕໍ່ມານີ້ກະຄືຊ່ວງທີ່ເຮົາຈັບໜໍ່ໄມ້ນີ້ແຫຼະ ເຮົາຊິຕົ້ມນ້ຳໄວ້ຖ້າ ແລ້ວກະໝາກເຂົ້າເບືອໄວ້. ເຮືອນກະຊິຮົກແດ່ພີ່ນ້ອງເອີຍ ບໍ່ຄ່ອຍມີເວລາໄດ້ອະນາໄມເຮືອນຊ້ຳ ກະບໍ່ເປັນຫຍັງເນາະພີ່ນ້ອງເນາະ ຜູ້ຊາຍຢູ່ເຮືອນກະຈັ່ງຊີ້ແຫຼະ ຕື່ນເຊົ້າມາຖ້ວຍບໍ່ທັນໄດ້ລ້າງ. ນ້ອງດາກະບໍ່ທັນມາແຕ່ບ້ານຜົວ. ຫຼາຍຄົນຖາມວ່ານ້ອງດາໄປໃສບໍ່ທັນມາບໍ? ແມ່ນແຫຼະ ນ້ອງດາຍັງຢູ່ຫຼັກ 20 ວ່າຊິມາກະຍັງມາບໍ່ໄດ້. ຢູ່ພຸ້ນກະມີວຽກມີງານຄືກັນ ແລະ ນ້ອງຈຳປາເພິ່ນກະໄປວຽກມື້ນີ້ແລ້ວ ໄປວຽກແຕ່ມື້ວານນີ້ ແຕ່ວ່າມື້ນີ້ເລີ່ມເຮັດວຽກ. ຢູ່ເຮືອນນີ້ຄັນວ່າບໍ່ມີໃຜຢູ່ນະ ນ້ອງດາ ນ້ອງຈຳປາບໍ່ຢູ່ ຫຼັກໆທີ່ເຮັດວຽກຢູ່ເຮືອນນີ້ກະມີແຕ່ບ່າວຮຽງກັບແມ່. ເວລາເຮົາລ້າງຖ້ວຍນີ້ ອັນນີ້ກະຊິບອກເດັກນ້ອຍທີ່ວ່າບໍ່ທັນເປັນ ບໍ່ທັນເຄີຍ ເຮົາຕ້ອງລ້າງຈົນມັນ ນ້ຳລ້າງຈານອອກເບິດ ຄັນບໍ່ແລ້ວມັນຊິມີສານເຄມີປົນເປື້ອນຕິດໄປນຳ ຕ້ອງລ້າງຫຼາຍໆຮອບ ຫຼາຍໆນ້ຳ. ມື້ນີ້ບໍ່ໄດ້ໄປທາງໃດ ຄັນຝົນເຊົາກະຊິໄດ້ລົງໄປເຊໂປນ ຄັນຝົນບໍ່ເຊົາກະຄືຊິບໍ່ໄດ້ລົງ ມື້ນີ້ເຮັດວຽກຢູ່ເຮືອນມື້ນີ້ໝົດມື້. ຕອນນີ້ເຮົາກະລ້າງໄປຫຼາຍນ້ຳແລ້ວເນາະ ເຮົາກະຕັກເອົານ້ຳນີ້ເລີຍ ບໍ່ແມ່ນນ້ຳແກງ ນ້ຳມາຕົ້ມໜໍ່ໄມ້ຊື່ໆ. ນີ້ ເອົາມາຕົ້ມ. ຊ່ວງທີ່ເຮົາຕົ້ມນ້ຳ ເຮົາກະຈັບໜໍ່ໄມ້ເລີຍນີ້ ເກືອບມີດບາດມື. ໜໍ່ໄມ້ກະອ່ອນໆ ພີ່ນ້ອງເອີຍ ຫວານ. ອັນນີ້ຄືບໍ່ເຫັນຊິພາບແບບໃຫຍ່ໂລດ ເວລາກິນມັນຈັ່ງຈຸໃຈນະ. ສຳລັບແກງໜໍ່ໄມ້ນີ້ ບ່າວຮຽງກະເຄີຍແກງຢູ່ ແຕ່ພີ່ນ້ອງລອງເບິ່ງວ່າຮອບນີ້ຊິຜ່ານຫຼືບໍ່. ອັນນີ້ເປັນໜໍ່ໄມ້ໄຜ່ເນາະ ມັນຢູ່ຕາມແຄມເຊແຄມຫ້ວຍ ທີ່ນ້າສາວ ນ້າບ່າວ ແມ່ບ່າວເບີຍກັບພໍ່ບ່າວເບີຍໄປຫາມາ ກະຄືເພິ່ນໄປຫາຢືມໜໍ່ຢືມສຽມນຳແມ່ບ່າວຮຽງ. ບ່າວຮຽງວ່າຊິເອົາໜໍ່ໄມ້ຢູ່ສວນ ແລ້ວແມ່ເວົ້າວ່າ ພາກິນນຳແມ່ບ່າວເບີຍ ພໍດີຢ້ານມັນສວຍນະ ກະເລີຍໃຫ້ແມ່ໄປເບິ່ງຢູ່ສວນ ໄປເບິ່ງຢູ່ສວນພັດຍັງນ້ອຍ ສຸດທ້າຍກະຕ້ອງຖ້ານຳລາວ. ມື້ນີ້ເຮັດກິນຫຼາຍໆໂລດ ແບ່ງໃຫ້ບ່າວເດືອນນຳ ແລ້ວກະເອື້ອຍໄຜ່ ນ້ອງໄຜ່. ອັນນີ້ແມ່ນຂຶ້ນກັບຄົນມັກ ບາງຄົນກໍເຮັດລະອຽດມຸ່ນ ແຕ່ວ່າບ່າວຮຽງຊິມັກແບບຕອນໃຫຍ່ໆເລີຍ ເວລາກິນມັນຈຶ່ງຄັກ. ໜ້າກໍທັນໄດ້ສວຍພີ່ນ້ອງເອີຍ ສະພາບຄົນນອນຕື່ນສວຍ ແລ້ວກໍສະພາບນອນດຶກນະ ເພາະວ່າເວລາຄົນຢູ່ບ້ານກັນ ຢູ່ບ້ານດຽວກັນນະ ຄັນມີຄົນເສຍຄົນຫຍັງ ເຮົາກໍຕ້ອງໄປຢູ່ເນາະ ເຂົາເຈົ້າເອີ້ນວ່າງານເຮືອນດີນະ ກະໄປຢູ່ຈົນເກືອບແຈ້ງເລີຍ ແຕ່ວ່າບ່າວຮຽງຄິດວ່າຍັງຊິລົງຊິປູນ ກໍເລີຍຂໍໂຕມານອນພັກຜ່ອນກ່ອນຈັກຊົ່ວໂມງໜຶ່ງສອງຊົ່ວໂມງ. ແຕ່ຕອນນີ້ນີ້ຈັບໜໍ່ໄມ້ລຽບຮ້ອຍແລ້ວນີ້ ອັນນີ້ກໍຄືລອງເບິ່ງວ່າຜ່ານບໍ່ ເອົາລູກເອົາເມຍໄດ້ລະບໍ່ນີ້. ບ່າວຮຽງຈະມັກຜ່າແບບນີ້ ຜ່າແບບໃຫຍ່ໆໂລດນີ້ ເອົາມາຕົ້ມ. ພໍດີນ້ຳຟົດລຽບຮ້ອຍແລ້ວ ເຮົາກໍເອົາໜໍ່ໄມ້ລົງເລີຍບັດນີ້. ຕົ້ມໄດ້ບໍ່ດົນດອກ ເພາະວ່າໜໍ່ໄມ້ມັນຫວານຢູ່ແລ້ວ ໜໍ່ໄມ້ນີ້ນະ ຂາວໆ ໜໍ່ນາງດິນ. ຄັນແມ່ນຊື້ນີ້ກໍປະມານເກືອບ 200 ບາດພຸ້ນແຫຼະ ເກືອບແສນ ຄັນຊື້ນີ້ນະ. ແຕ່ວ່ານີ້ກໍຄືເພິ່ນເອົາຫາມາໃຫ້ ເວລາມີຫຍັງເພິ່ນກໍເອົາມາໃຫ້ ເວລາເຮົາມີຫຍັງກໍເອົາໄປໃຫ້ເພິ່ນແບບນີ້ນະພີ່ນ້ອງ. ເຕັມໝໍ້ຄັກເລີຍມື້ນີ້ ເພາະວ່າຊິແບ່ງໃຫ້ສາມຫຼັງຄາ ສີ່ຫຼັງຄາເຮືອນພຸ້ນແຫຼະ. ຕົ້ມໜ້ອຍໜຶ່ງມັນກໍຈືດແລ້ວໜໍ່ໄມ້ນີ້ນະ. ຄັນຜູ້ບາງຄົນນີ້ເຂົາເຈົ້າບໍ່ຢາກອັນຍິນນ້ຳອອກເລີຍ ຕົ້ມສຸກແລ້ວກະມັນຈືດແລ້ວເຂົາກະອັນນັ້ນເລີຍ ລົງເຄື່ອງເລີຍ ແຕ່ບ່າວຮຽງຊິທອດຖິ້ມ. ບາດນີ້ເຮົາຊິມາລ້າງເຄື່ອງປຸງເຮົາ ມີນ້ຳຢານາງ ມີຜັກຂະແຍງ ມີກະດູກໝູ ມີເຫັດເຂັມ ມີປາແດກ ແຕ່ບໍ່ມີຜັກຄະມື້ນີ້ ຜັກຄະບໍ່ທັນໄດ້ປຸງຊ້ຳ ເພາະວ່າເອົາຕະຫຼອດ ບໍ່ແມ່ນແຕ່ຄອບຄົວເຮົາເອົາ ບໍ່ແມ່ນແຕ່ເຮືອນເຮົາເອົາ ເຮືອນອື່ນກໍມາເອົາຢູ່ນີ້ເບິດ ເຮືອນແຖວອ້ອມຂ້າງນີ້ຜູ້ໃດບໍ່ມີ ມັນເລີຍແບບມັນໃຫຍ່ບໍ່ທັນ ແຕ່ເຮົາຊິໃຊ້ອັນໃດທີ່ວ່າມັນມີແລ້ວນະ ອັນໃດບໍ່ມີກໍບໍ່ຈຳເປັນຕ້ອງໃຊ້ ແລະອີກຢ່າງກໍພໍ່ກັບນ້ອງບໍ່ມັກ ກໍຄືບ່າວດາວກັບອີ່ພໍ່ນະບໍ່ມັກຜັກເນົ່າ ເພິ່ນກິນແຕ່ລະເທື່ອຍາກ ຍາກພີ່ນ້ອງເອີຍ ຕ້ອງໄດ້ແບ່ງໃຫ້ເພິ່ນກ່ອນ. ເຮືອນຮົກກໍຕ້ອງຂໍອະໄພນຳພີ່ນ້ອງ ເພາະວ່າບໍ່ທັນອະນາໄມ ປົກກະຕິຊິອະນາໄມກ່ອນ ແຕ່ມື້ນີ້ເຮັດກິນແບບບໍ່ທັນຕັ້ງໂຕນະ ເລີຍຢາກໃຫ້ພີ່ນ້ອງໄດ້ເບິ່ງວ່າໜຶ່ງມື້ຂອງບ່າວຮຽງຢູ່ເຮືອນເຮັດຫຍັງແດ່ໄດ້ ເຮັດຫຍັງແດ່ເປັນ. ໂອເຄ ຕອນນີ້ກະຜັກກະດູກໝູລຽບຮ້ອຍແລ້ວ ມີແຕ່ເຮົາຊິຕຳເຂົ້າເບືອບາດນີ້. ຂັ້ນຕອນນີ້ກະຕຳເຂົ້າເບືອ ຕຳເຂົ້າເບືອຂອງບ່າວຮຽງຈະມັກໃສ່ໝາກເຜັດນຳກັນເລີຍ. ຫຼືວ່າຜັກເນົ່າກໍໄດ້ໜ້ອຍດຽວ. ເປັນໃດ ບ່າວດົງ ນອນຈັກໂມງຄືນນີ້? 2 ໂມງ. 2 ໂມງ. ອໍ ໄປຢູ່ໃສຄືບໍ່ເຫັນຢູ່ຫັ້ນ ເປັນຜູ້ສາວບໍ່? ຄືບໍ່ເຫັນຢູ່ງານເຮືອນດີນະ? ນອນບໍ່ຫຼັບ. ນອນບໍ່ຫຼັບ? ແມ່ນ. ເປັນຫຍັງນອນບໍ່ຫຼັບ? ບໍ່ມີໂທລະສັບຫຼິ້ນ? ແມ່ນ. ທັນໄດ້ຊື້ບໍ່? ຂັ້ນຕອນຕຳເຂົ້າເບືອນີ້ກໍຕ້ອງລະວັງແດ່ເດີ ເພາະວ່າເຂົ້າເບືອມັນຈະປຽກໆໜ້ອຍໜຶ່ງ ໃສ່ໝາກເຜັດພ້ອມນີ້ ຢ້ານມັນກະເດັນເຂົ້າຕາ. ໃຫ້ຈັນມາລ້າງຖ້ວຍຊ່ອຍ ລ້າງໄດ້ເຄິ່ງໜຶ່ງລະ. ໃຫ້ນ້ອງຊາຍເອົາໄປແທນ ໄປເບິ່ງໝໍ ເບິ່ງໝໍເບິ່ງທຽນໃຫ້ອາວ ຜູ້ເປັນໄຂ້. ບໍ່ເຫັນຫຍັງຊິເຮັດເຮືອນເຮັດຊານຫຼາຍຢ່າງຢູ່. ລົງນ້ຳຢານາງລຽບຮ້ອຍ ລົງເຂົ້າເບືອລຽບຮ້ອຍ ໝາກເຜັດ ແລ້ວກະກະດູກ ລົງກະດູກ. ກິນເລີຍ. ອ້າວ ບາດນີ້ກະຖືວ່າສຳເລັດເສັດສິ້ນນີ້ພີ່ນ້ອງເອີຍ. ໂອ້ ເບິ່ງນີ້ນະ ຖ່າຍໄກດູບໍ່ດູ ເປັນຕາກິນຢູ່ບໍ່ພີ່ນ້ອງ. ໂອ້ຍ ຜັກຂະໜ້ອຍດຽວນີ້ ເພາະວ່າຫຼາຍຄົນບໍ່ກິນ. ປາດ ເຕັມໝໍ້ເລີຍພີ່ນ້ອງເອີຍ. ດົນໆເທື່ອໄດ້ແກງໃຫ້ຄອບຄົວໄດ້ກິນນີ້. ລູກໂດດນຳນີ້ ຕອນໝູ. ຮຽບຮ້ອຍແລ້ວ ແກງໜໍ່ໄມ້ ຝີມືບ່າວຮຽງລ້ວນໆ. ສະບາຍດີເຈົ້ານີ້. ໂອ້ ໜ້າຈັກລ້າງບໍ່ລ້າງ ເອື້ອຍໃຫຍ່ກໍມາ ເພິ່ນມາງານເຮືອນດີ ພີ່ນ້ອງຢູ່ໃນບ້ານນີ້ແຫຼະ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ມື້ນີ້ມີອີ່ພໍ່ນຳ ມີດາວ ແມ່ເຝົ້າຮ້ານ ກິນຢູ່ຮ້ານ. ວ່າບໍ່ຫຼາຍຄົນ ສຸດທ້າຍກໍຫຼາຍຄົນຄືກັນມື້ນີ້. ໃນໃສນີ້. ສະບາຍດີ ຈອນນີ້ ເຄມมี่ ສະບາຍດີ ສະບາຍດີອາກັນຍາ ສະບາຍດີບໍ່ເດືອນ. ບໍ່ສະບາຍແຫຼະ ນອນເຈັບຫົວເລີຍ. ມາເດີກິນເຂົ້ານຳກັນ ເກືອບເປັນ 100 ຄົນເນາະຢູ່ບ້ານ. ໂອ້ ມາ ເພິ່ນມາ ເຂົ້າເຮືອນເລີຍບັດນີ້. ຢູ່ບ້ານຄືເປັນຮ້ອຍຄົນ ເປັນ ສະບາຍດີບໍ່ດາວ? ສະບາຍດີທຸກຄົນ. ສະບາຍດີຈັນມາ. ສະບາຍດີ. ເອົາ ບໍ່ກິນເຂົ້ານຳກັນບໍ່? ເພິ່ນຍັງລ້າງຖ້ວຍຢູ່ພີ່ນ້ອງ ພີ່ ລ້າງຖ້ວຍບໍ່ຮຽນ. ຕັກໜໍ່ໄມ້ໃຫ້ອັນພໍ່ແມ່ເພິ່ນຢູ່ເຮືອນແລ້ວ ໃຫ້ເພິ່ນນັ່ງກິນນຳກັນນີ້ແຫຼະ. ຍັງໃນໝໍ້ອີກ ຄັນບໍ່ເດີນຢາກກໍໃຫ້ລາວຕັກເມືອ ຄັນລາວບໍ່ຢາກກໍແລ້ວແຕ່ລາວ. ມາພີ່ນ້ອງ ກິນແລ້ວ ກິນແລ້ວ. ໃສ່ລະບ່ວງຂ້ອຍນີ້ ອັນນີ້ບ່ວງຂ້ອຍບໍ່? ໜໍ່ໄມ້ບໍ່ຮຽງແກງນີ້ຕ້ອງແບບໃຫຍ່ໆໂລດນະ ມັນຈຶ່ງແຊບ. ມື້ນີ້ຜັກຂະກໍໃສ່ບໍ່ຫຼາຍ. ແຊບບໍ່ເຈົ້ານີ້? ແຊບບໍ່? ແຊບ. ມີກະດູກໝູນຳ. ເຈົ້າເດ້ ເດືອນຕະໂກນນີ້ຢູ່ ໃນຕັງ. ກິນເຂົ້າອີ່ມຮຽບຮ້ອຍ ກິນໝີ່ຕໍ່ນີ້ ໝີ່ເປື່ອຍ ກິນຂອງຫວານບັດນີ້. ທຸລຽນບ້ານເຮົາ ທຸລຽນລາວ. ຫວານນະດິ. ເຈົ້ານີ້ ໄປກິນ ໄປ ໄປ ໄປ. ກິນທຸລຽນລາວນຳກັນ. ຊັບ ຊັບ ຊາບ. ຫວານບໍ່ດົມ? ວານນີ້ບໍ່ໄດ້ຖ່າຍເດ້ ຄົນຕາຍນີ້ ຖ່າຍແຕ່ເຂົາເຮັດໂລງສົບຊື່ໆ ກັບເຮົາໄປຂຸດບ່ອນຝັງຜີ ຕິດເລື່ອງອັນນີ້ ປໍ ແກ້ຍາກອີ່ຫຼີ. ແກ້ໄດ້ບໍ່? ແກ້ໄດ້ແລ້ວ. ຊ່ອງຂ້ອຍເຂັ້ມກວ່າຄົນອື່ນ ແກ້ເສື້ອຊື່ກໍບໍ່ໄດ້ເລີຍດຽວນີ້. ເດັກນ້ອຍແກ້ເສື້ອຊື່ຍັງຕິດເລື່ອງ ຕິດແດງ ລົບອອກ. ກົດຢູທູບນີ້ແຕ່ລະປີນີ້ ໂອ້ຍ ຂະໜາດຖ່າຍ ບໍ່ໄດ້ຖ່າຍຄົນຕາຍເດ້ ຖ່າຍແຕ່ເຂົາເຮັດໂລງສົບຊື່ໆ. ເຂົາໄຫ້ຊື່ກໍຕິດເລື່ອງ. ນີ້ແຫຼະ. ອັນນີ້ກໍບໍ່ໄດ້ຖ່າຍເຂົາໄຫ້ອີກເດ້. ແຕ່ກັນແຕ່ ຕົວນີ້. ຕອນນີ້ມາຮອດແກ້ງລີນແລ້ວ ມາເອົາໄມ້ບໍ່ເບີຍເລີຍໃຫ້ບໍ່ຮຽງຊິເຮັດອັນກະລາລົດ. ເອົາຂຶ້ນເບິ່ງຈັກໂຕໄມ້ນີ້ 20 ໂຕຄົບບໍ່? ນັບເບິ່ງດັບບໍ່ດາວ 20 ໂຕຄົບບໍ່? ເຊືອກຫັ້ນແຫຼະບໍ່ຄົບ ຂາດເຊືອກແລ້ວນີ້ ຊິມັດຈັ່ງໃດ? ອຸ້ມໄວ້ ຈັບໄວ້. ສອງ ສີ່ ຫົກ ແປດ 10 12 14 16 18 20. ຄົບເນາະ 20 ໂຕ. ມັນຈະຄົດຈະງໍໄມ້ໃໝ່ໆນີ້. ຫາກໍຂັບລົດຕູ້ຄັ້ງແລກ ຂັບລົດຕູ້ອ້າຍ. ອັນນີ້ກໍຄືລົດຕູ້ອ້າຍ ພໍ່ຂອງບໍ່ບຸນ ພໍ່ຂອງຫຼານຈັນມາ. ລົດຕູ້ມາປະດິດເປັນລົດເດໂບໂລນ້ອຍບັດນີ້ ແກ່ໄດ້ສີ່ໂຕນ. ຊື້ມາ 120,000 ມາປະດິດມາແກະ ຜົນງານຂອງພານຂີ້ເຂັບ. ລາວກໍໄດ້ແກ່ມັນຢູ່ປີນີ້. ກ້ອງແຕ່ໃໝ່ໆນີ້ໂອ້ຍ. ເອົາຂຶ້ນຮຽບຮ້ອຍແລ້ວ ໄມ້ 20 ໂຕ 2 ລ້ານປາຍ. ຈັກ ເລັ່ງເຮັດກະລາລົດ. ຕອນນີ້ເຮົາໄດ້ໄມ້ແລ້ວ ຍັງແຕ່ສອງຢ່າງບັດນີ້ ຍັງແຕ່ສັງກະສີກັບ ສັງກະສີກັບເສົາ ເສົາວ່າຊິເອົາເສົາປູນ ສີ່ເສົາ. ຕອນນີ້ມາຮອດແລ້ວນີ້ ລຽນໄວ້ ໄປຊື້ເສົາແລ້ວກໍເລີ່ມແລ້ວບັດນີ້ ເລີ່ມເຮັດແຕ່ພີ້. ຄານີ້ປະມານຢູ່ພຸ້ນເສົາໜຶ່ງ ເສົາທີສອງ ທີສາມ ສີ່ເສົາ ເຮັດບ່ອນຈອດລົດ ເພື່ອລົດໄຖນຳ ແລ້ວກໍເພື່ອຍາມຜ່ອນຄາຍຕອນແລງກໍໄດ້. ບັນຍາກາດມື້ນີ້ຝົນຕົກເບິດມື້ເລີຍ ເບິ່ງນ້ຳເຕັມໜອງທາງໜ້າ. ອັນນີ້ກໍຫ້ອງນ້ຳ ເພາະທີ່ເຮົາກໍຈຳກັດ ກາຍໝູ່ເຂົາໄປຈະເປັນດິນຂອງເຂົາ ເປັນທີ່ຂອງເຂົາ. ອັນນີ້ກໍເສົາຂອງບໍ່ຮຽງໄດ້ຫ້າຕົ້ນແລ້ວຊື້ໄວ້ ແຕ່ວ່າຫາແຕ່ລະປີກໍຄ່ອຍເກັບ ເກັບ ເກັບ ເກັບໄວ້ເທື່ອລະເລັກເທື່ອລະໜ້ອຍນະ. ເສົາອັນນີ້ນະ ຫ້າເສົາບໍ່ເຖິງຊື້ ເສົາໜຶ່ງບໍ່ທັນເອົາມາ ຫາກໍໄດ້ເອົາມາແຕ່ສີ່ເສົາ. ອັນນີ້ເປັນເສົາໄມ້ແດງ ເສົາແປດຫຼ່ຽມ ເວລານະເຮົາກໍກົບ ກົບແລ້ວກໍທາສີງາມ. ອັນນີ້ບໍ່ຮູ້ວ່າຊິຕັ້ງໂຊທາງໜ້າ ຕັ້ງໂຊສີ່ເສົາທາງໜ້າເລີຍ ແລ້ວກໍເກາະອອກທາງໜ້າ ເກາະອອກທາງຂ້າງ ເຮັດແບບນີ້ນະ. ພອດລົງມາກີ້ບໍ່? ລົງມາກີ້ເລີຍ. ໂອ້ຍ ໄດ້ໄວ້ ແມ່ໄຂ່ ກະປ໋ອງເບຍ ຮຽບຮ້ອຍແລ້ວ. ມື້ນີ້ກະຈົນມືດຈົນຄ່ຳ ພີ່ນ້ອງ ເຮັດວຽກກະຊິໄດ້ເຮັດກິນຕອນແລງເດ້ບັດນີ້. ຕອນແລງນີ້ວ່າຊິປີ້ງຊີ້ນໝູກັບຕຳໝາກແຕງມື້ນີ້. ກະພໍດີ 5 ໂມງປາຍແລ້ວ. ຕອນນີ້ກະເອົາໄມ້ເອົາຫຍັງມາຮອດເຮືອນ ຍັງແຕ່ຂັ້ນຕອນສຸດທ້າຍກະຄືໄປຊື້ເສົາ ແລ້ວກະໄປຊື້ສັງກະສີມາ. ແຕ່ວ່າສັງກະສີອາດຈະໄດ້ຊື້ຂັ້ນຕອນສຸດທ້າຍ ທ້າຍສຸດນີ້ແຫຼະ ຕ້ອງສາມເທື່ອໄປພຸ້ນແຫຼະຈຶ່ງໄດ້. ເອົາເສົາມາກ່ອນ ຕັ້ງເສົາຕັ້ງຫຍັງ ເຮົາຈຶ່ງຮູ້ຂະໜາດວ່າສັງກະສີມັນຈັກແມັດ ຈັກແຜ່ນ. ສຳລັບຄລິບນີ້ ບ່າວຮຽງກໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າຕິດຕາມໃນທີໜ້າ ຂໍຂອບໃຈ ບາຍ.